ທີ່ອອກມາເວົ້າມານີ້ກະເລື່ອງທີ່ວ່າ FC ແລ້ວກະກ່ຽວກັບນ້ອງແຕ ກ່ຽວກັບໃຫຍ່ເພິ່ນພີ່ນ້ອງ ທີ່ບ່າວບອດ ນ້ອງແຕນະມັກໂທຫາບ່າວບອດ ເປັນຫຍັງ? ກະຄືນ້ອງແຕນະເພິ່ນຄິດຫຍັງບໍ່ອອກ ບໍ່ມີທາງເພິ່ງເນາະ ພໍ່ກະຊ່ຳນັ້ນ ນ້ອງກະຊ່ຳນັ້ນ ຜົວກະຊ່ຳນັ້ນ ລາວຢູ່ໂຕຜູ້ດຽວ ລາວຄິດຫຍັງບໍ່ອອກ ລາວລະໂທມາຖາມປຶກສາບ່ອນຊິໂທໄປໄດ້ຫັ້ນນະພີ່ນ້ອງເອີຍ. ແລະເລື່ອງໜຶ່ງທີ່ບ່າວບອດຢາກຂໍຮ້ອງທາງ FC ຢ່າເມ້ນເຖິງຜູ້ໃຫຍ່ເພິ່ນ ຢ່າເມ້ນຕໍ່ວ່າເພິ່ນ ເພາະວ່າເພິ່ນຊ່ອຍຊ່ຳນີ້ກະສາທຸຍໍມືແລ້ວ ເປັນຄວາມສຸດຄວາມດີເນາະ ບໍ່ມີຜູ້ທຽບເທົ່າແລ້ວ ຊ່ອຍນ້ອງແຕເນາະ. ແລະອັນຫຼາຍເລື່ອງຢູ່ ບ່າວບອດຊິເວົ້າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ເປີດພາບຂຶ້ນອີກຄັ້ງ ກະຫຼັງຈາກທີ່ບ່າວບອດໄດ້ລົງຄລິບທາງນ້ອງແຕ ທີ່ວ່າເພິ່ນອັນໜ້າສົງສານເນາະ ກະມີ FC ຄອມເມັນຕ່າງໆນານາຫຼາຍ ພີ່ນ້ອງເອີຍ ບ່າວບອດເລີຍຢາກອອກມາເວົ້າແນວນີ້ ພີ່ນ້ອງເອີຍ ເລື່ອງນີ້ເນາະ. ເອົາ ທັກທາຍສະບາຍດີ ກາບສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນຢູ່ລາວ ຢູ່ໄທ ຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າຊ່ອງຢູທູບບ່າວບອດ. ສຽງຕູ້ດັງພີ່ນ້ອງ ເຂົາເຈົ້າກິນດອງໃນບ້ານນະ ກະເລີຍມີສຽງຕູ້ດັງແດ່ຈັກໜ້ອຍເນາະ. ເອົາ ປະເດັນທີ່ບ່າວບອດອອກມາເວົ້າອີກລອບນີ້ເນາະ ກະຄືເລື່ອງນ້ອງແຕ ກະຄືມີ FC ໃຫ້ຄວາມສົນໃຈຫຼາຍໆ ພີ່ນ້ອງເອີຍເນາະ. ເລື່ອງຂອງເລື່ອງກະບາງທ່ານເນາະ ກະບໍ່ຢາກໃຫ້ເຮັດຄລິບອອກອາກາດ, ບາງທ່ານກະວ່າຢາກໃຫ້ເຮັດຄລິບ ຢາກຮູ້ການເຄື່ອນໄຫວຂອງນ້ອງແຕ ພີ່ນ້ອງເອີຍ. ບາງທ່ານຢາກຮູ້ການເຄື່ອນໄຫວຂອງນ້ອງແຕວ່າເປັນຈັ່ງໃດ ພີ່ນ້ອງ ໃນໄລຍະເວລາຕອນທີ່ເພິ່ນເປັນແບບນີ້ ເພາະວ່າຊ່ວງຈັນຈໍ້ເພິ່ນຕຽມຊິມາຂຶ້ນເຮືອນຢູ່ແລ້ວຫັ້ນນະເນາະ. ທີ່ບ່າວບອດເຮັດຄລິບອອກໄປນະ ກະຄືບໍ່ໄດ້ມີເຈດຕະນາທີ່ຈະເຮັດໃຫ້ FC ໄປດ່າຜູ້ນັ້ນຜູ້ນີ້ໄດ໋ພີ່ນ້ອງເອີຍ. ຈຸດຫຼັກໆແລ້ວກະຄືເຮັດໃຫ້ FC ເບິ່ງຫັ້ນແຫຼະເນາະ ເພາະວ່າທາງບ່າວບອດເຮັດອອກໄປນີ້ກະຂໍຮ້ອງ FC ຢ່າງໜຶ່ງ ຢ່າດ່າເຖິງຜູ້ໃຫຍ່ຜູ້ທີ່ເພິ່ນຊ່ອຍເຫຼືອນ້ອງແຕທີ່ຜ່ານມາ. ພຽງແຕ່ຕອນນີ້ເພິ່ນຢ່າຊ່ອຍນະພີ່ນ້ອງ ມັນກະມີເຫດຜົນຂອງເພິ່ນ ເພາະວ່າຜູ້ໃຫຍ່ເພິ່ນກະບອກມາແລ້ວເດ້ ເຮັດອອກໄປໂລດຄລິບ ເທື່ອມີຜູ້ຊ່ອຍເຫຼືອນ້ອງເພິ່ນ ຜູ້ມີສົງສານ ແຕ່ວ່າທາງເອື້ອຍຈູລີກັບແມ່ກົງວາລີເພິ່ນຢ່າຊ່ອຍແລ້ວນະ ເລື່ອງຕອນນັ້ນເນາະ ເພິ່ນກະວ່າໃຜຢາກຊ່ອຍກະບໍ່ມີບັນຫາ ຜູ້ໃຫຍ່ເພິ່ນກະໄດ້ເວົ້າແລ້ວເນາະ. ລະບ່າວບອດຢາກຂໍກາບ FC ເບິດສູ່ຄົນລະ ຢ່າດ່າເຖິງຜູ້ໃຫຍ່ເພິ່ນຊະພີ່ນ້ອງ ເພິ່ນໃຈບຸນແຮງ ເພິ່ນຊ່ອຍຊ່ຳນັ້ນ ກະຖ້າເກີດວ່າທີມທີ່ວ່າອອກມາດ່າເຖິງຜູ້ໃຫຍ່ເພິ່ນນະ ໃຫ້ຊ່ອຍ ອອກມາຊ່ອຍນ້ອງແຕຊະ ຄັນວ່າອັນຊິດ່າເພິ່ນນະນະ ຄັນວ່າຊິຊ່ອຍໄດ້ຫຼາຍຊ່ຳເພິ່ນເນາະພີ່ນ້ອງ. ບ່າວບອດກະສົງສານເພິ່ນຜູ້ໃຫຍ່ ທັງໆທີ່ເພິ່ນບໍ່ໄດ້ຜິດຫຍັງຫັ້ນນະ ຍັງຖືກໂດນດ່າ ມັນກະບໍ່ແຟປານໃດເນາະພີ່ນ້ອງ ມັນກະບໍ່ຄັກປານໃດຫັ້ນນະ. ພຽງແຕ່ວ່າເພິ່ນເລີກຊ່ວຍໃນຈຸດນັ້ນຈຸດນັ້ນແລ້ວ ຍັງມາຖືກດ່າເນາະພີ່ນ້ອງ ມັນກະບໍ່ຄັກປານໃດ. ທີ່ບ່າວບອດເຮັດຄລິບໄປກະບໍ່ແມ່ນວ່າມີຫຍັງດອກພີ່ນ້ອງເນາະ ເພາະວ່າ FC ນ້ອງແຕນີ້ມັນກະຫຼາຍພໍສົມຄວນນະ ມີທັງຜູ້ຊັງ ແລະກະຜູ້ຮັກ ແລະກະຜູ້ເສີຍໆກັບນ້ອງແຕ ມັນມີສາມຄົນ ສາມແບບພີ່ນ້ອງ. ຜູ້ຢາກເບິ່ງການເຄື່ອນໄຫວຂອງນ້ອງແຕພີ່ນ້ອງ ວ່າເປັນແນວໃດກະທັກມາ ຢາກໃຫ້ເຮັດຄລິບເປັນແນວໃດ ຖາມຂ່າວນ້ອງແຕຈັ່ງຊັ້ນຈັ່ງຊີ້ ກະເພິ່ນກະບໍ່ໄດ້ເງິນຫຼາຍ ເພິ່ນກະຢາກເບິ່ງຊື່ໆຫັ້ນນະພີ່ນ້ອງ. ບ່າວບອດກະເລີຍເຮັດຄລິບອອກໄປເນາະ. ຖ້າເກີດວ່າມັນເຮັດຄລິບອອກໄປແລ້ວເນາະ ບ່າວບອດເຮັດອອກໄປ ມັນໄປຜິດອະໄລສັກຢ່າງ ຜິດ FC ເນາະ ຫຼືວ່າມີຜູ້ ຜູ້ບໍ່ພໍໃຈກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເພາະວ່າ FC ນີ້ມັນກໍຫຼາຍຄົນພໍສົມຄວນໃດ໋ ພີ່ນ້ອງເອີຍ. ຈັກຊິເອົາໃຈໃຜເອົາໃຈຢ່າເນາະ ມັນຫຼາຍຄົນ ຜູ້ໜຶ່ງຢາກໃຫ້ເຮັດ ຜູ້ໜຶ່ງບໍ່ຢາກໃຫ້ເຮັດຫັ້ນນະ ຄລິບນະ. ຖ້າເກີດວ່າເລື່ອງມັນນີ້ປ່ອຍໃຫ້ງຽບໄປເລີຍກໍໄດ້ຢູ່ ພີ່ນ້ອງ ປ່ອຍບໍ່ໃຫ້ມີອອກອາກາດເລີຍ ເລື່ອງນ້ອງແຕນີ້. ບັດຜູ້ຢາກຮູ້ຈັກກໍພັດມີຊັ້ນໃດ໋ ພີ່ນ້ອງ ວ່າຊິຍາກນີ້. ແລະທາງທີ່ດີນັ້ນນະ ບ່າວບອດນະ ຢາກຂໍຮ້ອງ FC ຢ່າງດຽວເທົ່ານັ້ນລະ ພີ່ນ້ອງ ຢ່າເມ້ນດ່າຕໍ່ວ່າຜູ້ໃຫຍ່ທັງທີ່ເພິ່ນບໍ່ໄດ້ຜິດຫຍັງເລີຍເດີ ພີ່ນ້ອງເດີ ຫ້າມເມ້ນເຖິງ. ຄັນວ່າມີຄວາມຄິດເຫັນໃນດ້ານບວກເນາະ ກະເມ້ນໃຫ້ກຳລັງໃຈ, ມີຄວາມຄິດເຫັນໃນດ້ານລົບກ່ຽວກັບນ້ອງແຕເນາະ ກະເມ້ນໂດຍສະເພາະນ້ອງແຕ ຫຼືວ່າພວກຢູທູບເຮົານີ້ ເຮັດອັນໃດຜິດ ອັນໃດບໍ່ແມ່ນ ກະໃຫ້ FC ນະຄອມເມັນມາຕໍ່ວ່າ. ເຮົາກໍບໍ່ໄດ້ວ່າຫຍັງ ເຮົາກໍເກັບມາອ່ານ ແລ້ວກໍປັບປຸງ ພີ່ນ້ອງເອີຍ. ແຕ່ວ່າໄປເມ້ນເຖິງຜູ້ໃຫຍ່ເພິ່ນນີ້ ເຖິງຜູ້ໃຫຍ່ເພິ່ນທີ່ບໍ່ກ່ຽວຂ້ອງຫຍັງ ທັງໆທີ່ເພິ່ນໃຈບຸນໃຈກຸສົນຊ່ອຍເຫຼືອຄົນຢູ່ແລ້ວ ຊ່ອຍກໍຖືກດ່າ ບໍ່ຊ່ອຍກໍຖືກດ່າ ຊິໃຫ້ເພິ່ນເຮັດຈັ່ງໃດຊັ້ນ ພີ່ນ້ອງ? ເພາະວ່າລະອຸກອັ່ງນຳ FC ຈອບຖ້າຮ້າຍຜູ້ໃຫຍ່ ຈັກຊິເຮັດແນວໃດ ບ່າວບອດກໍໄດ້. ທີ່ບ່າວບອດອອກມາເວົ້ານີ້ກໍບໍ່ໄດ້ຕອບໂຕ້ໃຜໃດ ພີ່ນ້ອງເອີຍ. ບ່າວບອດກໍນັ່ງອ່ານຄອມເມັນຫຼາຍອັນຫຼາຍແນວເນາະ. ທາງເຫັນຄອມເມັນທາງຜູ້ໃຫຍ່ເພິ່ນເມ້ນ ບ່າວບອດວ່າຄລິບແບບນີ້ນີ້ທຳໃຫ້ບ່າວໂອລິ ຫຼືວ່າຜູ້ໃຫຍ່ເພິ່ນນະຖືກດ່າ ພີ່ນ້ອງເອີຍ. ບ່າວບອດກໍບໍ່ໄດ້ມີເຈດຕະນາແບບນັ້ນເນາະ ເພາະວ່າມັນມີ FC ເພິ່ນນະຂໍຮ້ອງໃຫ້ຢາກຖາມຂ່າວນ້ອງແຕກໍຫຼາຍຄົນ ໃນເມື່ອມັນເກີດເລື່ອງຫັ້ນນະ ພີ່ນ້ອງ. ແລະບ່າວບອດນະຢາກຂໍ FC ບາດນີ້ ຢ່າເມ້ນໃຫ້ຮ້າຍເພິ່ນເດີ ພີ່ນ້ອງເດີເນາະ. ຄືເພິ່ນເວົ້າທຸກຄຳ ເພິ່ນເວົ້າອອກໃນຄລິບມາໃຫ້ FC ຈະແຈ້ງເບິດແລ້ວນະ ພີ່ນ້ອງເອີຍ. ຊ່ອຍເຫຼືອໄປມັນກະບໍ່ສະບາຍໃຈ ຄືເພິ່ນເວົ້າລະ ຊ່ອຍໄປແລ້ວມັນບໍ່ໄດ້ບຸນ ມັນບໍ່ສະບາຍໃຈເດ້. ເງິນກະເງິນເພິ່ນ ມັນກະເປັນສິດຂອງເພິ່ນແລ້ວຫັ້ນນະ. ຖ້າເກີດວ່າໃຜຢາກຊ່ອຍກະຊ່ອຍຕໍ່ ເພິ່ນກະບໍ່ໄດ້ຫ້າມເດ້ ພີ່ນ້ອງ. ທີ່ເຮົາເຮັດຄລິບອອກໄປ ຈຸດປະສົງຫຼັກໆແລ້ວກະຢາກໃຫ້ມີຜູ້ຊ່ອຍນ້ອງແຕຕໍ່ຈາກເພິ່ນອີກຫັ້ນນະ ກະບໍ່ແມ່ນໄດ້ວ່າຮ້າຍເພິ່ນວ່າບໍ່ຊ່ອຍຈັ່ງຊີ້. ມັນສາທຸຍໍມືແລ້ວທີ່ເພິ່ນຊ່ອຍໄດ້ຈົນເຖິງຂະໜາດນັ້ນ ຊ່ອຍແລ້ວຊ່ອຍອີກ ຊ່ອຍແລ້ວຊ່ອຍອີກ ມັນບໍ່ມີໃຜຊ່ອຍໄດ້ສ່ຳເພິ່ນດອກ ພີ່ນ້ອງ. ແຕ່ວ່າພຽງແຕ່ວ່າເພິ່ນເປີດໂອກາດໃຫ້ຜູ້ອື່ນນະຊ່ອຍບ້າງ ຕອນນີ້ຫັ້ນ ເພິ່ນເມື່ອຍເພິ່ນທໍ້ແລ້ວ. ມັນຖ້າເກີດວ່າໃຜທີ່ວ່າຍັງບໍ່ທັນຊ່ອຍ ຖ້າແຕ່ຄອມເມັນຕິເພິ່ນນະ ເຮົາກະບໍ່ຈັກແນວຊິວ່າແຫຼະ ພີ່ນ້ອງເອີຍເນາະ. ໃນເມື່ອເຮົາເຮັດຄລິບຫຍັງກະໂດນດ່າຢູ່ແລ້ວ ເຮົາເຮັດນະ ບໍ່ມີຫຍັງດີຈັກອັນຢູ່ແລ້ວ ທີ່ບ່າວບອດເຮັດຄລິບໄປນະເນາະ. ເພາະວ່າ FC ນະ ເພິ່ນຊິຫາເລື່ອງ ອັນນີ້ກໍໝາຍເຖິງຜູ້ທີ່ບໍ່ມັກບ່າວບອດເດີ ເພິ່ນຊິມາຫາເລື່ອງມາເວົ້າຈົນໄດ້ນະເນາະ. ຫຼັກໆແລ້ວບ່າວບອດອອກມາເວົ້ານີ້ກໍອີ່ຕົນທາງ ເວົ້າຕົງໆ ອີ່ຕົນທາງເອື້ອຍຈູລີເພິ່ນ ຜູ້ເພິ່ນຊ່ອຍເບິດເງິນບັກຫຼາຍໆ ແລ້ວບັດຖືກ FC ຜູ້ບໍ່ຫວັງດີກັບເພິ່ນນີ້ນະ ຍັງໄປວ່າເພິ່ນຈັ່ງຊັ້ນຈັ່ງຊີ້ຢູ່ ທັງໆທີ່ມັນເປັນສິດຂອງເພິ່ນ ເພິ່ນແຮ່ງຊ່ອຍເຫຼືອຫຼາຍແລ້ວພີ່ນ້ອງ. ເພິ່ນຊິໄປຊ່ອຍແມ່ຕູ້ແກ້ວຕອນນີ້ຮະ ມັນກໍເປັນບຸນກຸສົນທີ່ເພິ່ນສ້າງຫຼາຍ. ນ້ອງແຕນີ້ເພິ່ນກໍຊ່ອຍມາຈົນນັບບໍ່ຖ້ວນແລ້ວໄປເນາະ ກັບແມ່ກົງມາລີຕັ້ງແຕ່ເຮືອນຫຼັງເກົ່າ. ຖ້າໃຜເປັນ FC ນ້ອງແຕແທ້ກະເນາະ ເມ້ນໃຫ້ກຳລັງໃຈນ້ອງແຕກໍພໍ ບໍ່ໃຫ້ເມ້ນຕໍ່ວ່າຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ມັນເປັນການບໍ່ເຄົາລົບເພິ່ນ ທັງທີ່ເພິ່ນເປັນຄົນດີ ເພິ່ນຊ່ອຍເຫຼືອຄົນທຸກຍາກ. ບ່າວບອດກະບໍ່ຈັກແນວຊິເວົ້າຊິວ່ານຳແຫຼະ ຄັນເປັນແບບນີ້. ພີ່ນ້ອງໄປອ່ານຄອມເມັນນະ ກະມີເປັນບາງຄອມເມັນຢູ່ທີ່ວ່າເມັ້ນໃຫ້ກຳລັງໃຈນ້ອງແຕ ແລ້ວກະເມັ້ນໃຫ້ກຳລັງໃຈຜູ້ໃຫຍ່ເພິ່ນກະມີພີ່ນ້ອງ. ແຕ່ວ່າມັນກະຄົນທົ່ວໂລກເນາະ ຄົນທົ່ວໂລກມັນຫຼາຍໃດ໋ພີ່ນ້ອງເອີຍ ກະເລີຍຫ້າມບໍ່ໄດ້ເບິດທຸກຄົນພີ່ນ້ອງ. ຈັກຊິເຮັດແນວໃດລະ. ທີ່ວ່າບອດເຮັດຄລິບໄປກະເພາະວ່າມັນມີເລື່ອງຢູ່ແລ້ວ ມັນມີເລື່ອງໃຫ້ເຮັດຄລິບຫັ້ນນະພີ່ນ້ອງ. ຄັນບໍ່ເຮັດຄລິບ ກະເວົ້າຕົງໆອີກທີໜຶ່ງ ບ່າວບອດກະບໍ່ໄດ້ຄລິບລົງ ແລ້ວກະບໍ່ມີຄົນເບິ່ງ ແລ້ວກະຊິບໍ່ມີເງິນລ້ຽງຄອບຄົວ. ອັນນີ້ກະເປັນງານຂອງບ່າວບອດອີກຊະນິດໜຶ່ງພີ່ນ້ອງເອີຍເນາະ. ຖ້າມີຄົນເບິ່ງກະ ບ່າວບອດກະພໍໄດ້ເງິນມາລ້ຽງຈຸນເຈືອຄອບຄົວ. ອີກຢ່າງລູກເມຍກະບໍ່ໄດ້ໄປຂາຍເຄື່ອງແລ້ວ ຊ່ວງນີ້ນະ ມັນປິດຍາມຂາຍເຄື່ອງແລ້ວ ພີ່ນ້ອງເອີຍ. ບ່າວບອດແຮ່ງບໍ່ຈັກຫົນທາງຊິອອກພຸ້ນແລ້ວ ພີ່ນ້ອງກະຢ່າຟ້າວຮ້າຍຟ້າວວ່າກັນພີ່ນ້ອງເອີຍ. ເພາະວ່າສິ່ງທີ່ບ່າວບອດເຮັດຄລິບຕັ້ງແຕ່ອອກໄປກະ ບ່າວບອດນີ້ກະມີສ່ວນໄດ້ ແລ້ວກະນ້ອງແຕກະມີສ່ວນໄດ້. ເປັນຫຍັງຈັ່ງວ່າແນວນັ້ນ? ນ້ອງແຕກະມີສ່ວນໄດ້ບ່ອນທີ່ວ່າ ຖ້າເກີດວ່າມີຜູ້ສົງສານເນາະ ກະຖືກຊ່ວຍ. ທີ່ເຮົາເຮັດໄປກະບໍ່ໄດ້ແມ່ນການສະແດງ ແລະກະບໍ່ໄດ້ແຕ່ງເອົາ ມັນເປັນຊີວິດຈິງຂອງນ້ອງແຕພີ່ນ້ອງ. ມັນຊີວິດຈິງຂອງນ້ອງແຕໃນ ນະຕອນນີ້ເນາະ. ພຽງແຕ່ຄວາມໃນເລິກເຂົ້າໄປໃນຕະກູນ ຫຼືວ່າຄອບຄົວເຂົາເຈົ້າ ເຮົາບໍ່ຮູ້ວ່າມັນເປັນຈັ່ງໃດພີ່ນ້ອງ. ເຮົາບໍ່ຮູ້ເລີຍວ່າເຂົາລຳບາກໃຈສ່ຳໃດ ເຂົາມີຄວາມທຸກ ຫຼືວ່າເຂົາມີຄວາມສຸກສ່ຳໃດ ຄວາມໃນທີ່ແທ້ຈິງ. ແຕ່ວ່ານ້ອງແຕເພິ່ນນະເວົ້າອອກກ້ອງບໍ່ໄດ້ພີ່ນ້ອງ ເວົ້າໄປແລ້ວມັນຜິດບ້ານເມືອງ. ບາງສິ່ງບາງຢ່າງມັນກໍເວົ້າອະທິບາຍອອກບໍ່ໄດ້ເດ້ພີ່ນ້ອງເອີຍ. ໃນເມື່ອເຮົາຖ່າຍຊີວິດຈິງ ແລ້ວກໍເລື່ອງຈິງລົງໄປເນາະ ກໍແລ້ວແຕ່ FC ພີ່ນ້ອງເອີຍ ຜູ້ຊິດ່າ ຫຼືວ່າຜູ້ຊິແພງ ກໍມັນກໍແລ້ວແຕ່ ຂຶ້ນຢູ່ກັບແຕ່ລະຄົນ ແບບກັບຜູ້ໃຫຍ່ສອງທ່ານທີ່ຊ່ອຍນ້ອງແຕນີ້ແຫຼະ ກໍແລ້ວແຕ່ເພິ່ນ ແລ້ວກໍບໍ່ມີໃຜບັງຄັບເພິ່ນໃຫ້ຊ່ອຍ ແລ້ວກໍບໍ່ມີໃຜບັງຄັບໃຫ້ເພິ່ນຢ່າ ທຸກສິ່ງທຸກຢ່າງເປັນການຕັດສິນໃຈຂອງເພິ່ນພີ່ນ້ອງ. ເຮົາກໍເຄົາລົບໃນການຕັດສິນໃຈຂອງເພິ່ນທຸກຄັ້ງພີ່ນ້ອງເນາະ ເພາະວ່າເພິ່ນກໍມີເຫດຜົນຂອງເພິ່ນນັ້ນແຫຼະ. ເພາະວ່າຊ່ອຍໄປແລ້ວມັນບໍ່ມີຄວາມສຸກເນາະ ມັນກະບໍ່ຊ່ອຍດີກວ່າ ມັນກະແມ່ນຂອງເພິ່ນ ແມ່ນລະວະພີ່ນ້ອງເນາະ. ຖ້າຂາດເກີດວ່າໃຜທ່ານໃດຢາກຊ່ອຍອີກ ກະເພິ່ນກະບໍ່ໄດ້ຫ້າມ ບໍ່ໄດ້ຫ້າມວ່າໃຫ້ຄົນຜູ້ນັ້ນຜູ້ນີ້ເຂົ້າມາຊ່ອຍ ເພິ່ນເປີດໂອກາດໃຫ້ຊ້ຳວ່າໃຜຢາກຕໍ່ເຕີມກະຕໍ່ເຕີມໂລດເດີ ເພິ່ນກະບໍ່ໄດ້ຫວງເລື່ອງເຮືອນກະໄດ້ ເລື່ອງຊ່ອຍນ້ອງແຕນັ້ນນູ້ນນີ້ກະ ເພິ່ນກະບໍ່ໄດ້ຫວງພີ່ນ້ອງ. ເອົາງ່າຍໆຊະ ຕອນນີ້ນະ ທາງຜູ້ໃຫຍ່ເພິ່ນເປີດໂອກາດໃຫ້ຜູ້ອື່ນນະຊ່ອຍນ້ອງແຕບ້າງ ບໍ່ແມ່ນເປີດໃຫ້ໂອກາດໃຫ້ດ່າເພິ່ນພີ່ນ້ອງເອີຍ ບໍ່ແມ່ນເປີດໂອກາດໃຫ້ດ່າຜູ້ໃຫຍ່ ບໍ່ແມ່ນເປີດໂອກາດໃຫ້ດ່ານ້ອງແຕ. ຂໍຮ້ອງແນວໃດກະໄດ້ ກະແມ່ນຢູ່ ນ້ອງແຕເປັນຫຍັງຈັ່ງມັກໂທຫາບ່າວບອດແທ້ ຄວາມໝາຍເນາະ. ນ້ອງແຕເປັນຫຍັງຈັ່ງມັກໂທຫາບ່າວບອດ ກະຄືແບບທີ່ເຫັນແຫຼະ ນ້ອງເພິ່ນນະຄິດບໍ່ອອກ ບໍ່ຈັກທາງເພິ່ງ ເວົ້າງ່າຍໆຊະ. ຢ່າງເຊັ່ນຊ່ອງໃຫຍ່ເພິ່ນ ເພິ່ນກະປະຢ່າວຸ່ນວາຍແລ້ວ ເພາະວ່າມັນມີເລື່ອງຫຼາຍເຂົ້າມາ ແລ້ວມັນມີແຕ່ເລື່ອງດຣາມາວຸ່ນວາຍຫັ້ນນະພີ່ນ້ອງ. ເພາະວ່າເພິ່ນໄປຖ່າຍທາງໃດເພິ່ນກະໄດ້ວິວຢູ່ແລ້ວ ທາງຊ່ອງໃຫຍ່ເພິ່ນນະ ເຂົາເຈົ້າໄປຖ່າຍທາງໃດກັນເນາະ ມີຄົນໃຫ້ກຳລັງໃຈເພິ່ນ ແລະ ຄອຍຊົມເພິ່ນປະຈຳ ເພິ່ນກະເລີຍປະອັນໄປໄດ້. ທາງເຮົານີ້ ຖ້າຖ່າຍຄົນທຸກຍາກລົງໄປ ຫຼືວ່າຖ່າຍຄອບຄົວລົງໄປ ບໍ່ເກີນ 20 ຄົນເບິ່ງຫາພີ່ນ້ອງ ມັນຕ່າງກັນນະຫັ້ນລະ. ທີ່ວ່າບອດແລ່ນຊ່ວຍເຫຼືອຕັ້ງແຕ່ຕົ້ນ ຈົນມາຮອດຈຸດນີ້ເນາະ ຕັ້ງແຕ່ນາງຕຸກຄອດລູກ ເອົາ ຂໍອະນຸຍາດເອີ່ຍເຖິງເນາະ ບໍ່ແມ່ນຢາກຊິເລົ່າຄວາມດີດອກ ເວົ້າພື້ນເປັນຫຍັງ ບໍ່ວ່າຈະຍັງຕິດຕາມເຄສນີ້ຢູ່ ຍັງຕິດຕາມຄລິບນີ້ຢູ່ ບໍ່ວ່າຊິຂໍເອີ່ຍເຖິງຕັ້ງແຕ່ນ້ອງຕຸກຄອດລູກ ບໍ່ວ່າຊ່ວຍໄປຄອດລູກຈົນເຂົ້າເລືອດເຂົ້າຢາງ ຈົນແຂງແຮງຂຶ້ນມາເທົ່າຄູ່ມື້ນີ້ ກໍມາຕໍ່ຊ່ວຍທັງນ້ອງແຕ ເພາະວ່າເລື່ອງລາວມັນເຊື່ອມໂຍງກັນເດ້ພີ່ນ້ອງເນາະ. ບ່າວບອດກໍເລີຍຍັງຫຍຸ້ງວຸ່ນວາຍຢູ່ກັບເລື່ອງນີ້ແຫຼະພີ່ນ້ອງເອີຍ ເລີຍບໍ່ໄດ້ໄປທາງໃດມາໃສແຫຼະ. FC ຊິກຽດກະເຮົາຫ້າມບໍ່ໄດ້ ກຽດບ່າວບອດ ແພງກະສາທຸຍໍມື ເພາະວ່າມັນເປັນສິດທິຂອງສ່ວນບຸກຄົນແຕ່ລະຄົນ ເພາະວ່າມັນບັງຄັບກັນບໍ່ໄດ້ຢູ່ແລ້ວ ຂໍ້ນີ້ນະພີ່ນ້ອງເອີຍ. ບ່າວບອດກະຮູ້ສຶກບໍ່ສະບາຍໃຈແນວໜຶ່ງພີ່ນ້ອງເອີຍ ດຽວນີ້ນະ ເວົ້າຕົງໆຊະ ບໍ່ສະບາຍໃຈບ່ອນທີ່ວ່າເຮົາລົງຄລິບໄປແລ້ວ FC ໄປດ່າຜູ້ໃຫຍ່ເຮົາ ໄປດ່າທາງເອື້ອຍເພິ່ນ ດ່າທັງແມ່ກົງມາລີ ດ່າເອື້ອຍຈູລີ ວ່າບໍ່ຊ່ອຍໃຫ້ສຸດໃຫ້ສ້ຽນນີ້ ທັງໆທີ່ມັນບໍ່ຄວນຈັກດີ້ໂຕນີ້ເນາະ ບໍ່ຄວນຕໍ່ວ່າເພິ່ນ ມັນເປັນສິດຂອງເພິ່ນ ເຮົາກໍບໍ່ເຂົ້າໃຈນຳຄືກັນ. ໂອ້ຍ ອຸກໃຈເດ້ພີ່ນ້ອງເອີຍ ບາງທ່ານກໍວ່າມັນເປັນນຳສອງພີ່ນ້ອງນີ້ ໄປຫຍຸ້ງວຸ່ນວາຍຈັ່ງຊັ້ນຈັ່ງຊີ້. ອ້າວ ພີ່ນ້ອງເອີຍ ເຮົາເຮັດນຳຫຍັງມັນກໍໄດ້ຫຍຸ້ງກັບເລື່ອງອັນນັ້ນແຫຼະພີ່ນ້ອງເອີຍເນາະ. ເຮົາເຮັດນຳນາງຕຸກ ເຮົາກໍໄດ້ຫຍຸ້ງກັບເລື່ອງນາງຕຸກ ຊ່ອຍເຫຼືອຈົນລອດມາຢູ່ດີມີແຮງ ເຮົາກໍຍັງໄດ້ຫຍຸ້ງ. ແຕ່ວ່າ ບໍ່ຮອດບໍ່ເວົ້າດີກວ່າພີ່ນ້ອງ ຄັນເວົ້າອອກໄປແລ້ວມັນ FC ຜູ້ທີ່ບໍ່ມັກບໍ່ມັກແຮງໝັ່ນໄສ້ເນາະ ວ່າເວົ້າທວງບຸນຄຸນຈັ່ງຊັ້ນຈັ່ງຊີ້. ເວົ້າມາລະ ບໍ່ຈັກແນວຊິວ່າຕໍ່ເນາະ. ທາງນ້ອງແຕນີ້ເພິ່ນກໍຄືເຫັນແຫຼະພີ່ນ້ອງເອີຍ ຄືເຫັນໃນຄລິບເລີຍເນາະ. ທາງຊີວິດຈິງ ຫຼືວ່າຊີວິດເພິ່ນຄູ່ມື້ນີ້ກໍແບບນັ້ນເລີຍ. ແລ້ວແຕ່ FC ຊິພິຈາລະນາເດີພີ່ນ້ອງ ເລື່ອງນີ້ກໍໄດ້ເນາະ. ຖ້ານ້ອງແຕເພິ່ນບໍ່ຈັກທີ່ເພິ່ງກໍຄືເຫັນ ພໍ່ຈ່ອຍກໍພໍຊ່ຳພໍ່ຈ່ອຍເນາະ. ເວົ້າງ່າຍໆ ນ້ອງແຕຕົວຜູ້ດຽວ ເໝືອນກັບຕົວຜູ້ດຽວເລີຍ ຂາກໍເຈັບ ໄປທຳງານທຳການກໍຄືຊິຍາກເນາະ. ບໍ່ແມ່ນວ່າເຮົາເຂົ້າຂ້າງນ້ອງແຕໄດ໋ ອັນນີ້ກໍເວົ້າຍົກຕົວຢ່າງ ຄວາມສົງສານ ຄວາມອັນຈິງນະ ເວົ້າງ່າຍໆ ເອົາຄວາມຈິງເນາະ. ນ້ອງແຕນະ ຄັນສົມມຸດວ່າ FC ຄອມເມັນວ່າ ເປັນຫຍັງຄືບໍ່ໄປທຳການທຳງານ ກະຄືເຫັນລະ ນ້ອງເພິ່ນຍ່າງຈາກນີ້ໄປໄດ້ປະມານ 100 ແມັດນີ້ກໍຍັງຂາເຈັບແລ້ວພີ່ນ້ອງ ຍັງເຮັດບໍ່ໄດ້ແລ້ວ ໃຫ້ໄປຍໍຂອງໜັກຍັງເຕັກ ໃຫ້ນັ່ງຢູ່ບ່ອນເກົ່າກໍຈ່ອງພີ່ນ້ອງ. ເພາະວ່າລະຄິດຢ້ານຈັກມື້ຂາອັກເສບ ບັດຮອດເວລາອັນຜ່າເຫຼັກອອກນິດໜຶ່ງນີ້ພີ່ນ້ອງ ຖ້າເກີດວ່າອັນນີ້ກໍບໍ່ໃຫ້ໂທດຜູ້ນັ້ນຜູ້ນີ້ ບໍ່ວ່າຈະຂໍເວົ້າເນາະ. ຖ້າເກີດວ່າມື້ໃດມື້ໜຶ່ງນ້ອງແຕນີ້ເປັນຫຍັງໄປນີ້ກໍບໍ່ໃຫ້ໂທດ YouTube ຫຼືວ່າບໍ່ໃຫ້ໂທດຜູ້ໃຫຍ່ໄດ໋ພີ່ນ້ອງເອີຍ. ມັນຊີວິດນ້ອງເພິ່ນເອງເນາະ ມັນຊີວິດຂອງນ້ອງເພິ່ນເອງ. ບາງຄັ້ງບາງຄາວນ້ອງເພິ່ນຈົນໄດ້ເອີ່ຍວ່າ ເວົ້າຂໍອະນຸຍາດ ຢາກຂ້າຕົວຕາຍຜູ້ໃດພີ່ນ້ອງເອີຍ. ລາວຈົນຢາກເອົາເຊືອກເອົາຫຍັງຖ່າຍລົງເຟສບຸກ ດ້ວຍຄວາມເສົ້າ ດ້ວຍຄວາມບໍ່ຄິດຫຍັງບໍ່ອອກຫັ້ນນະເນາະ. ເພາະວ່າມັນຕົວຜູ້ດຽວ ຫັນໄປເພິ່ງທາງໃດກໍບໍ່ໄດ້ລະເດ້ ຫັນໄປເພິ່ງຜົວກໍຜົວກໍຄືເຫັນແຫຼະພີ່ນ້ອງເອີຍ ບໍ່ຢາກເວົ້າຫຼາຍ. ຫັນເພິ່ງພໍ່ກໍຄືເຫັນແຫຼະ ບໍ່ຢາກເວົ້າຫຼາຍ. ຫັນໄປທາງນ້ອງກໍຍັງນ້ອຍ ຕິກຕຸກຕິກມິກກໍມາອີງພິງໃສ່ນ້ອງແຕຫັ້ນ. ຕຸກກໍພາສາຕຸກລະຄືເຫັນແຫຼະ ຄອບຄົວແຕກແຍກແຕ່ນ້ອຍ ກໍບຸນຫຼາຍຊ່ຳໃດແລ້ວ ລອດມາຮອດມື້ນີ້ເນາະ. ເວົ້າໄປເວົ້າມາລະ ບ່າວວັດຊິເປັນຄົນຜິດອີກແລ້ວໄດ໋ນີ້ພີ່ນ້ອງເອີຍເນາະ. ບ່າວວັດກໍ ບໍ່ໄດ້ບັງຄັບວ່າໃຫ້ຜູ້ນັ້ນຜູ້ນີ້ຊ່ອຍເດີ ອັນນີ້ກໍມັນແລ້ວແຕ່ໃຈສັດທາຂອງແຕ່ລະຄົນໄດ໋ພີ່ນ້ອງເອີຍເນາະ. ມັນແລ້ວແຕ່ສ່ວນບຸກຄົນທີ່ຢາກຊ່ອຍເນາະ. ສຳລັບຄລິບນີ້ ບ່າວບອດຊິໄດ້ຈົບຄລິບລົງກ່ອນພີ່ນ້ອງເອີຍເນາະ. ສຸດທ້າຍນີ້ ບ່າວບອດຢາກຂໍຝາກພີ່ນ້ອງ FC ເບິດສູ່ຄົນເນາະ ທີ່ເບິ່ງຄລິບເລື່ອງກ່ຽວກັບນ້ອງແຕນີ້ ຢາກໃຫ້ຢ່າດ່າເຖິງຜູ້ໃຫຍ່ເພິ່ນເດີ ເພິ່ນຜູ້ໃຈບຸນໃຈປະເສີດຢູ່ແລ້ວ ຢ່າດ່າເຖິງເພິ່ນພີ່ນ້ອງເອີຍ. ຊຸມເຮົາເຈົ້າຂ້ອຍເບິດທີ່ຜູ້ບໍ່ໄດ້ຊ່ອຍນີ້ ໃຈບໍ່ປະເສີດຊ່ຳເພິ່ນຊ່ອຍເຫຼືອລາວ. ເມັ້ນໃຫ້ກຳລັງໃຈເນາະເພິ່ນ ຖ້າເຮົາບໍ່ມັກ ເຮົາກໍຜ່ານໄປບໍ່ເບິ່ງ ຊ່ຳນັ້ນລະພີ່ນ້ອງເອີຍ. ບໍ່ມັກເລື່ອງລາວນີ້ກໍໄດ້ ບໍ່ມັກຜູ້ໃຫຍ່ກໍບໍ່ໃຫ້ເມັ້ນດ່າ ກໍເຊີຍໆ ດ່າກັນລະມັນສະເທືອນເຖິງຄວາມຮູ້ສຶກ ແລະ ຜູ້ໃຫຍ່ເພິ່ນອ່ານແລ້ວເສຍໃຈເພິ່ນພີ່ນ້ອງເອີຍ. ເຮົາກໍເສຍໃຈນຳເພິ່ນຄືກັນ ໃນເມື່ອທຳດີແລ້ວບໍ່ໄດ້ດີຫັ້ນນະພີ່ນ້ອງເນາະ. ໂອເຄ ບາດນີ້ເວົ້າຫຼາຍຍືດຍາວ ບາຍບາຍເດີ ສະບາຍດີ. ຄລິບໜ້າຈັ່ງວ່າກັນພີ່ນ້ອງເອີຍ ຊິມີເລື່ອງລາວຫຍັງອອກມາອີກກໍໄດ້ພີ່ນ້ອງເອີຍ. ບ່າວບອດກັບບ່າວແອນໂທມາຊວນ ອັນ ໄປເບິ່ງ ໄປອັບເດດບ້ານຕູ້ແກ້ວວ່າຊັ້ນ ໄປ ເວົ້າເພິ່ນບ່າວບອດກໍບໍ່ໄດ້ໄປພີ່ນ້ອງ ວ່າໃນພາຍາກວຽກຫຼາຍອັນຫຼາຍແນວ ຕ້ອງຂໍໂທດອີກຄັ້ງ. ອັນນີ້ກໍ ໂອເຄພີ່ນ້ອງເອີຍ.